ເວົ້າມາແລ້ວຂ້ອຍຄິດຮອດປະເທດໄທພີ່ນ້ອງ. ປະເທດລາວກໍຄິດຮອດຄືກັນນະພີ່ນ້ອງ ແຕ່ວ່າຄິດຮອດປະເທດໄທຫຼາຍກວ່ານະ ເພາະວ່າເຄີຍໄປນະພີ່ນ້ອງ. ມັນມ່ວນນະພີ່ນ້ອງ ໄປປະເທດໄທ ມັນມີທຸກຢ່າງເນາະ ສິ່ງທີ່ເຮົາບໍ່ເຄີຍເຫັນກໍເຫັນ ລົດ ຕຶກເທົ່າໃດຊັ້ນເຮົາກໍໄດ້ເຫັນເນາະ ມີລົດໄຟ ມີລົດແບບວ່າເພິ່ນຮັບຈ້າງນະພີ່ນ້ອງ ເພິ່ນເອີ້ນລົດອີ່ຫຍັງ ລົດແທັກຊີກໍມີ. ແມ່ນ້ອງແອນກໍບໍ່ເຄີຍເຫັນເນາະ ໄປຕອນອາຍຸ 16 ປີ 15 16 ປີ ໄປແລ້ວບັດນີ້ ພໍລົງລົດ ລົດອີ່ຫຍັງເຂົາເອີ້ນ ລົດເມບໍ ຫຼືລົດຫຍັງ ຫຼືລົດເມຫັ້ນແຫຼະພີ່ນ້ອງ ເຮົາກໍນັ່ງລົດໄປເນາະ ໄປຮອດແລ້ວບັດນີ້ ກໍມີຜູ້ມາບໍລິການນີ້ແຫຼະພີ່ນ້ອງ ລົດແທັກຊີ ລົດແທັກຊີເພິ່ນກໍບໍ່ແມ່ນຊິວ່າເພິ່ນເວົ້າເອົາລາຄາຄືບ້ານໝູ່ເຮົາເດ້ພີ່ນ້ອງ ວ່າເທົ່ານັ້ນເທົ່ານີ້ ແບບວ່າມັນຂຶ້ນຕາມອັນນັ້ນເພິ່ນ ຕາມອີ່ຫຍັງ ມິເຕີເພິ່ນບໍ ແບບວ່າເທົ່າໃດບາດ ເທົ່ານີ້ບາດ 50 ບາດບໍ 100 ບາດ ແລ້ວແຕ່ເຮົາໄປໄກ ໄປໄກ ໄປໃກ້ເນາະພີ່ນ້ອງ ເພິ່ນກໍຂຶ້ນຕາມນັ້ນ ມາດຕະຖານດີວ່າຊັ້ນຊະ ບ້ານເພິ່ນເນາະ. ບັດນີ້ໄປເຮັດງານຢູ່ຫັ້ນຫັ້ນກະມ່ວນຈັ່ງໜຶ່ງ ແບບໝູ່ຮ່ວມງານນຳກັນກະ ແບບວ່າເຂົາກະບອກເຮົາ ເຖົ້າແກ່ເພິ່ນກະແນະນຳເຮົາ ເຮົາໄປທຳອິດເຮົາບໍ່ຈັກ ເພິ່ນກະບໍ່ໄດ້ຄ່ອຍຮ້າຍນະ ເພິ່ນກະບອກແນວໃດເຮົາບໍ່ຈັກເນາະ ເພິ່ນເອີ້ນອັນນັ້ນກະຊາມຫັ້ນ ເພິ່ນກະເອີ້ນກະລະມັງ ພີ່ນ້ອງຄົນໄທ. ແມ່ນ້ອງແອນກໍບໍ່ທັນຮູ້ເນາະ ທຳອິດ ເອີ້ນກະລະມັງ ກໍຢາກຫົວເຈົ້າຂອງ ກໍປານນີ້ ກໍໄປຫາມັນມີຫຍັງກະລະມັງວ່າ ກໍເຫັນຢູ່ຊາມຫັ້ນ ຫາບໍ່ເອົາແລ້ວພີ່ນ້ອງ ແນວເພິ່ນວ່າກະລະມັງເນາະ ກໍເອົາໄປໃຫ້ເພິ່ນ ອັນນັ້ນ ເອົາອີ່ຫຍັງເດ້ ເອົາຖັງບໍ່ ຫຼືເອົາອີ່ສັງເດ້ ເອົາໄປໃຫ້ ພໍດີຄົນຮ່ວມງານນຳກັນ ກໍມີຄົນລາວຄືກັນ ເຂົາກໍບອກວ່າ ບໍ່ແມ່ນເດ້ແມ່ນ້ອງແອນ ບໍ່ແມ່ນ ບໍ່ແມ່ນນີ້ເດີ ວ່າຊັ້ນ ເພິ່ນເອີ້ນຂ້ອຍຫັ້ນສຸກເນາະພີ່ນ້ອງ ຂ້ອຍຊື່ສຸກ ສຸກ ບໍ່ແມ່ນເດ້ ເພິ່ນວ່າ ອັນນັ້ນ ກະລະມັງ ກະລະມັງກໍຄືຊາມບ້ານເຮົາ ໝູ່ວ່າ ກໍພໍຮູ້ ກໍຈື່ໄວ້ເນາະພີ່ນ້ອງ ກໍຈື່ໄວ້ ກໍຮຽນຮູ້ຫຼາຍຢ່າງນະພີ່ນ້ອງ ໄປຢູ່ຫັ້ນ ໄປທຳອິດ ກໍບໍ່ໄດ້ ເຮົາກໍໄປທຳອິດກໍໝູ່ເອົາໄປນີ້ແຫຼະ ເອົາໄປຫັ້ນກໍໄດ້ ໝູ່ເອົາໄປ ໄປຢູ່ຫັ້ນກໍມ່ວນ ມີເລີກງານມາກໍໄດ້ໄປຮັບຈອບຮັບຫຍັງ ລ້າງຖ້ວຍ ລ້າງຖ້ວຍໃຫ້ຮ້ານກ໋ວຍຕຽວ ເພິ່ນກໍໃຫ້ວັນລະ 100 ກໍພໍໄດ້ເງິນມາເກັບຝາກພໍ່ຝາກແມ່ ມາບັດນີ້ຕອນຊິເຂົ້າງານກໍ ຫຼັງຈາກ 4 ໂມງເຂົ້າງານຫັ້ນ ກໍເວລາລູກຄ້າບໍ່ທັນໄດ້ເຂົ້າອີ່ຫຍັງຫັ້ນ ເຮົາກໍໄດ້ໄປຫາເລາະຫ້າງເລາະຫຍັງ ໄດ້ໄປຂຶ້ນບັນໄດເລື່ອນ ແລ້ວກໍໄປຊົມບັນຍາກາດໃນຫ້ອງແອອີ່ຫຍັງ ໃນຮ້ານ ໃນຮ້ານເພິ່ນຫັ້ນແຫຼະພີ່ນ້ອງ ຮ້ານເຊເວັ່ນບໍ່ ຫຼືວ່າຫຍັງບໍ່ ເພິ່ນກໍບໍ່ໄດ້ຄ່ອຍເວົ້າ ວ່າແຕ່ເຮົາເຂົ້າງານຕົງເວລາເນາະ ເຖົ້າແກ່ ກໍມ່ວນຢູ່ຫັ້ນປະມານ 2 ປີເນາະ ຢູ່ໃນຫັ້ນປະມານ 2 ປີ ຮ້ານໝູກະທະໄດ້ ກໍໄດ້ເງິນເກັບໄດ້ພີ່ນ້ອງ ກໍໄດ້ຢູ່ເປັນແສນສອງແສນພຸ້ນແຫຼະພີ່ນ້ອງ ໄດ້ເງິນເກັບນະ ເປັນແສນສອງແສນບາດເນາະ ຈັ່ງວ່າໄດ້ມາສ້າງບ້ານຫຼັງໜຶ່ງ ມາກໍບັດນີ້ກໍຊິໄດ້ມາບໍ່ພີ່ນ້ອງ ກໍຊ່ວງໂຄວິດ 2019 ກໍໄດ້ມາບ້ານມັນ ກໍມາ ແຕ່ຕະກີ້ກໍບໍ່ມີບ້ານເນາະພີ່ນ້ອງ ມີບ້ານກໍຫຼັງນ້ອຍໆ ແບບວ່າມຸງຫຍ້າແອ້ມຜານະພີ່ນ້ອງ ຫຼັງຈາກມາແຕ່ໄທແລ້ວ ກໍໄດ້ບ້ານຫຼັງໜຶ່ງ ກໍ່ປູນກ່ອນ ມຸງກະເບື້ອງນະພີ່ນ້ອງ ແຕ່ວ່າບໍ່ທັນໄດ້ສຳເລັດດອກເນາະ ຈັ່ງວ່າແມ່ນ້ອງແອນກໍຄິດຮອດ ກໍຢາກໄປອີກ ຢາກໄປຫາເງິນນະພີ່ນ້ອງ ກໍຍັງບໍ່ມີໂອກາດຢູ່ ເພາະວ່າພາລະກໍຫຼາຍຢ່າງນະພີ່ນ້ອງ ຈັກຊິໄດ້ໄປຫຼືບໍ່ ຄິດຮອດປະເທດໄທເນາະ.